ສະບາຍດີ, ຂ້າພະເຈົ້າຊື່ທ້າວ ຄຸນຊິມີ ຄຳວິນໄຊເນາະ. ມື້ນີ້ຂ້າພະເຈົ້າຈະມາແກະບົດຝຶກຫັດບົດທີ 2 ກົດເກນການສະທ້ອນແສງຂອງວິຊາແສງສະຫວ່າງ, ເຊິ່ງມີຢູ່ສາມຂໍ້ ຄືຂໍ້ 13 14 15. ເຊິ່ງຂໍ້ 13 ຄຳຖາມເພິ່ນເວົ້າວ່າ ລັດສະໝີແສງຕາເວັນເສັ້ນໜຶ່ງ ສອດຜ່ານຮູນ້ອຍຂອງປ່ອງຢ້ຽມເຂົ້າໃນຫ້ອງ, ມັນປະກອບກັບໜ້າໂຕະທີ່ຢູ່ຕາມທິດນອນເປັນມຸມ 48 ອົງສາ, ຈະຕ້ອງວາງແວ່ນພຽງແນວໃດຈຶ່ງຈະເຮັດໃຫ້ລັດສະໝີແສງສະທ້ອນເຄື່ອນທີ່ຕາມຫ້ອງນອນ? ຈາກບົດໂຈດເຮົາສາມາດແຕ້ມມຸມໄດ້ເນາະ, ກໍລະນີວ່ານີ້ແມ່ນແສງຕາເວັນປ່ອງຢ້ຽມ, ເມື່ອແສງຕາເວັນໄປກະທົບໃສ່ປ່ອງຢ້ຽມ ເຮັດໃຫ້ປ່ອງຢ້ຽມນີ້ມີຮູນ້ອຍໆ ແລ້ວຜ່ານໄປກະທົບໃສ່ໜ້າໂຕະ, ແລ້ວລັດສະໝີແສງຕາເວັນກັບໜ້າໂຕະກໍເປັນມຸມ 48 ອົງສາ. ເຮົາຮູ້ວ່າມຸມຮອດເທົ່າກັບມຸມສະທ້ອນ. ເມື່ອລັດສະໝີແສງຕາເວັນເສັ້ນໜຶ່ງເຍືອງມາກະທົບໃສ່ໜ້າໂຕະເປັນມຸມ 48 ອົງສາ, ດັ່ງນັ້ນເຮົາຈະໄດ້ມຸມຮອດຕາມກົດເກນເນາະ, 48 ສ່ວນ 2 ເທົ່າກັບ 24 ແມ່ນບໍ່? ສະນັ້ນເຮົາສັງເກດເຫັນວ່າໜ້າໂຕະນີ້ເປັນມຸມພຽງ 180 ອົງສາ, ເຮົາຈະໄດ້ 180 ອົງສາລົບໃຫ້ 24 ເທົ່າກັບ 156 ແມ່ນບໍ່? ສະແດງວ່າເຮົາຕ້ອງວາງແວ່ນພຽງເປັນມຸມ 156 ຫຼື 24 ອົງສາ ຖ້າທຽບໃສ່ໜ້າໂຕະ ເພື່ອໃຫ້ວ່າລັດສະໝີສະທ້ອນເຄື່ອນທີ່ຕາມຫ້ອງນອນເນາະ. ເຮົາມາເບິ່ງຕາມຮູບ ກໍລະນີຕາເວັນເນາະ, ແລ້ວທຳອິດແມ່ນລັດສະໝີແສງຕາເວັນນີ້ປະກອບກັບໜ້າໂຕະເປັນມຸມ 48 ອົງສາ. ເພິ່ນວ່າເຮົາຊິວາງແນວໃດ? ເຮົາຮູ້ແລ້ວວ່າມຸມທີ່ເຮົາຕ້ອງການວາງແວ່ນແມ່ນ 24 ອົງສາເນາະ ຫຼື 156 ອົງສາ ຖ້າເຮົາທຽບໃສ່ມຸມນີ້ເນາະ, ເຮັດໃຫ້ວ່າລັດສະໝີສະທ້ອນເຄື່ອນທີ່ຕາມຫ້ອງນອນ. ອັນນີ້ແຫຼະລັດສະໝີສະທ້ອນເຄື່ອນທີ່ຕາມຫ້ອງນອນ, ອັນນີ້ແມ່ນແວ່ນພຽງເນາະ, ໂດຍທີ່ວ່າມຸມ I ນີ້ເທົ່າກັບມຸມ I ຂີດເນາະ. ຖືວ່າຂໍ້ນີ້ກະໝົດພຽງສ່ຳນີ້.